ສະບາຍດີທຸກຄົນ, ມື້ນີ້ເຮົາຊິມາເຮັດອາຫານກິນເອງຄືເກົ່າ. ກ່ອນອື່ນເຮົາກໍມາຕະຫຼາດເນາະ, ຫຼັງຈາກຊື້ຜັກໃນຕະຫຼາດເປັນທີ່ລຽບຮ້ອຍ, ເຮົາກໍມາຊື້ໄກ່ໃນຈັກຮ້ານອີ່ຫຍັງລືມຊື່ ແລ້ວກໍຊື້ກະທຽມ, ຊື້ປາໝຶກ, ຊື້ໝູໝາກາໄກ່, ຊື້ຫຼາຍຢ່າງ, ຊື້ກະທົງ, ຊື້ກະທິ ອີ່ຫຍັງກໍວ່າກັນໄປ. ແຕ່ວ່າເຮົາບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າບາງຍີ່ຫໍ້ເຮົາອາດຊິໂຊບໍ່ໄດ້ຈັ່ງຊີ້ແໝ. ແລ້ວຫຼັງຈາກກັບເຖິງບ້ານແລ້ວ ເຮົາກໍມາທຳຂັ້ນຕອນຊອຍໄກ່ ແລ້ວກໍປຸງໄກ່ ແລ້ວຫຼັງຈາກນັ້ນເຮົາກໍຊິໃສ່ພິກໄທເນາະ. ແລ້ວຫຼັງຈາກປຸງໄກ່ ໝັກໄກ່ໄວ້ປະມານ 15 ນາທີ ເຮົາກໍຊິມາຊອຍພິກຫยวກສີຂຽວ ແລ້ວກໍສີແດງ, ຊອຍຕົ້ນຫອມ ຫຼືວ່າຫົວຫອມໃຫຍ່ນັ້ນເອງເນາະ, ເພາະວ່າມື້ນີ້ເຮົາຊິເຮັດກັບເຂົ້າໃຫ້ແຟນກິນນຳ. ເຮົາກໍຊິຊອຍຫົວຫອມໃຫຍ່ ແລ້ວກໍຫຼັງຈາກຊອຍຫົວຫອມໃຫຍ່ໄດ້ທີ່ແລ້ວ ເຮົາກໍຊິມາເອົາໄກ່ໄປທອດ ເພາະວ່າໄກ່ເຮົາໝັກໄວ້ປະມານ 15 ນາທີ. ຫຼັງຈາກທອດໄດ້ທີ່ແລ້ວ ເຮົາກໍຊິມາສະເດັດນ້ຳມັນເນາະ ແລ້ວກໍຊິມາຕັ້ງກະທະ ແຕ່ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ລືມ. ກໍຜັກກໍຕາມທີ່ຕຽມໄວ້ເມື່ອກີ້ ແລ້ວກໍໃສ່ຊອສມະເຂືອເທດ ແລ້ວກໍຊອສຫອຍ ນ້ຳຕານໜ້ອຍໜຶ່ງ ພິກໄທ ອີ່ຫຍັງປະມານນີ້. ແລ້ວຫຼັງຈາກເຮັດແລ້ວກໍຊິປະມານນີ້ເນາະ ເຮັດໃຫ້ອ້າຍເພິ່ນ. ແລ້ວອາຫານເຮົາມື້ນີ້ເຮົາກໍບໍ່ໄດ້ເຮັດເນາະ ເຮົາຊື້ມາກິນ ກໍຊິມີແກງເຫັດ ແກງສົ້ມປາດຸກ ແລ້ວກໍມີຜັກກາດ ແລ້ວກໍມີແໜມໝູບໍ ຫຼືວ່າແໜມເນື້ອ ອັນນີ້ເຮົາກໍບໍ່ແນ່ໃຈເນາະ ແຕ່ວ່າແຊບແຮງ. ແລະ ຫຼັງຈາກນັ້ນເຮົາກໍບໍ່ລໍຊ້າ ມາລຸຍກັນເລີຍທຸກຄົນ ມາກິນເຂົ້ານຳກັນເດີ ກິນເຂົ້າຕອນແລງນຳກັນເນາະ ຫຼືວ່າອາຫານແລງນັ້ນແຫຼະ. ແຊບ ມື້ນີ້ກິນຄົນດຽວ. ພາກສຽງຕອນນີ້ກໍຍັງຫິວ ເວົ້າຄວາມຈິງ. ແຕ່ວ່າມື້ນີ້ບໍ່ມີສົ້ມຕຳ ເບິ່ງທຸກຄົນ ໄຂ່ປາເປັນຕາແຊບແຮງເນາະ. ກໍຊິມີປາອັນນັ້ນ ຈັກປາອີ່ຫຍັງເຂົາເອີ້ນ ເຂົາແກງໃສ່ຜັກກາດດອງ ແຊບແຮງ ແຕ່ວ່າລົດຊາດຄ່ອນຂ້າງແບບເຜັດແຮງເລີຍລະ ແຕ່ກໍແຊບ. ເຮົາກໍກິນໄປ ລົມນຳອ້າຍເພິ່ນໄປເນາະ ຕາມພາສາ.